ພີ່ນ້ອງ ອ່ອມປາດຸກ ໃສ່ຜັກໄສ່ ໂອ້ຍ ອ່ອມປາດຸກ ຕາກໄດ້ປາເຂັງ ຢູ່ໃນນີ້ແຫຼະ ຫາຕ້ອນກ່ອນ ນີ້ແຫຼະ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບສາວລາວ ຊ່ອງຈິງເດີພີ່ນ້ອງ ອັນນີ້ເດີ ຢ່າຖາມເດີ ອັນຊ່ອງປອມ ອັນບໍ່ເຫັນແລ້ວລະ ບໍ່ເຫັນສະເຮັດອອກມາແລ້ວ ເຮັດອອກມາສະເທື່ອກໍປິດໄດ້ຄືເກົ່າຫັ້ນລະ ອັນນີ້ເປັນຊ່ອງຈິງຊ່ອງດຽວນີ້ແຫຼະພີ່ນ້ອງ ກໍຄືຄົນຕິດຕາມ 40,000 ເນາະ ເພາະວ່າກໍຍັງມີຄົນຖາມຢູ່ເລື້ອຍໆ ບາງຄົນເພິ່ນກໍຄືວ່າລະບໍ່ໝັ້ນໃຈເນາະ ປາດຸກອັນທີ່ເຮົາໄດ້ມາໃສ່ເບັດນັ້ນ ນີ້ ກັບປາເຂັງສອງໂຕ ແລ້ວກໍປາດຸກໂຕໜຶ່ງເນາະພີ່ນ້ອງ ເຮົາກໍຊິອ່ອມໃສ່ຜັກໄສ່ນີ້ ນີ້ ໃສ່ຜັກໄສ່ ຂົມອຳລຳຈັກໜ້ອຍ ກໍວ່າບໍ່ໄດ້ກໍໄດ້ກິນຢູ່ຄາບໜຶ່ງ. ໃສ່ເບັດກໍຍາກໆ ພີ່ນ້ອງເອີຍ ປີນີ້ປາບໍ່ຄ່ອຍຫຼາຍເທົ່າປີກາຍ ປີກາຍປາຫຼາຍໆເດ້ ໃສ່ເບັດ ປີນີ້ນ້ຳບໍ່ຄ່ອຍປານໃດນະ ຢູ່ນຳໄຮ່ນາກໍໄດ້ ນ້ຳຫ້ວຍກໍບໍ່ໜຶ່ງແຫ້ງ ບໍ່ໜຶ່ງຂຶ້ນຢູ່ ນ້ຳຂຶ້ນນ້ຳລົງ ປາມັນກໍຈັກນັ້ນແຫຼະ ປາບໍ່ຄ່ອຍຫຼາຍ. ລົດດີ ປາແດກ. ແປ້ງນົວ ດຽວໃຫ້ມັນຟົດກ່ອນເນາະ ຈັ່ງໃສ່ປາ ຮູ້ສຶກວ່ານ້ຳຫຼາຍຢູ່ເດ້ ເພື່ອມັນແຫ້ງ. ໃສ່ຂ້າງທາງ ໃສ່ໜ້ອຍ. ເອົາໝົດທັງໃບທັງຍອດພີ່ນ້ອງ. ພີ່ນ້ອງ ນ້ຳຟົດແລ້ວ ໃສ່ປານຳ ຕ້ອງຖ້າໃຫ້ມັນຟົດ ມັນຈັ່ງບໍ່ຄາວ. ປາດຸກນີ້ກະເນາະ ບໍ່ໄດ້ຕື່ມຈັກສອງສາມໂຕ ມັນຊິໄດ້ຫຍັງ? ອັນປ້ອນເຫຍື່ອລົງໄປກະລ່ອນ ຖ້າມັນເຫຍື່ອມັນຫຍັງ ສະພຽບວ່າມີສິດລຸ້ນຍາມມື້ເຊົ້ານະ. ອັນນີ້ລະ ບູ້ຍ ເຫຼືອແຕ່ເບັດ ລ່ອນແກກແຊກທຸກຫຼັງ. ໂຄດເຫຼືອແຮງວ່າຫຍັງວະ ປານ້ອຍນະ ມັນຫິວເຫຍື່ອປານ້ອຍນະ. ເອົາ ປິດຝາໄວ້. ໃສ່ເຂົ້າຂົ້ວ ກໍແບບຕົ້ມດົນແລ້ວນະ ມັນກໍຍັງບໍ່ເປື່ອຍ ຕ້ອງການໃຫ້ມັນເປື່ອຍແດ່ນະປາດຸກ ມັນກະ ໜ້າຈະເປັນປາດຸກແບບພັນຫັ້ນແຫຼະ ແຕ່ວ່າມັນມາຢູ່ນ້ຳທຳມະຊາດເນາະ ມັນກໍເລີຍກາຍພັນມາເປັນແບບນີ້. ທີ່ຈິງປາດຸກນາແທ້ໆ ຄືປາດຸກອຸຍນະເນາະ ປາກຈອມໆ ອັນນີ້ມັນປາກກວ້າງຢູ່ ແຕ່ເປັນຫຼຸດອອກມາຈາກສະຈາກຫຍັງ ມາຢູ່ນຳທຳມະຊາດ ແລ້ວກໍກາຍພັນມາເປັນປາພວກອັນແບບນີ້ເບິດ ກໍບໍ່ຈັກລະ ເດົາໄປ. ໃສ່ເຂົ້າຂົ້ວໃຫ້ມັນຫອມໆ. ນ້ຳຫຼາຍ ນີ້ມັນອ່ອມແລ້ວ ມັນແກງລະ ແປັບໜຶ່ງເນາະ ເຮົາຈັ່ງໃສ່ຜັກບັດນີ້. ພີ່ນ້ອງ ໃສ່ຜັກເນາະ ບັດນີ້ ຜັກອີ່ຕູກໍລວມຢູ່ໃນນີ້ແຫຼະເດີພີ່ນ້ອງ ກໍລົງໄປພ້ອມກັນເລີຍ ໃສ່ຫຼາຍໆເລີຍ ເພາະວ່າມັນຊິຍຸບລົງກໍເຫຼືອໜ້ອຍດຽວ ແລ້ວກໍຢ້ານມັນບໍ່ຂົມພ້ອມເນາະ. ຝາຜັກຍຸບກ່ອນ ອຸ້ຍ ໃຫ້ພີ່ນ້ອງເບິ່ງດູ ຕ້ອງຂົມອຳລຳ ໃສ່ຫຼາຍໆມັນຈັ່ງຂົມ ໃສ່ໜ້ອຍມັນບໍ່ຂົມນະ. ຊິມີວ່າຂ້ອຍຕົວະອີກແຫຼະ ບາງຄົນວ່າ ມີຜູ້ໜຶ່ງເນາະວ່າ ອ່ອມອັນນີ້ລະ ຢ່າມາຫາຕົວະ ວ່າຊັ້ນ ຜັກໄຊມັນຂົມຢູ່ແລ້ວ. ບໍ່ໄດ້ຕົວະ ກໍຄືຖ້າວ່າຂົມໜ້ອຍສຳລັບຄົນກິນຂົມນະ ເຂົາວ່າບໍ່ຂົມເລີຍຫັ້ນເນາະ ບໍ່ໄດ້ຕົວະຫຍັງທັງນັ້ນ. ຫັ້ນເດ ນີ້ຂົມອຳລຳພໍດີ ແຕ່ຖ້າໃສ່ໜ້ອຍມັນຈະບໍ່ຂົມເລີຍຫັ້ນນະ ມັນຂົມ ຂົມຫັ້ນແຫຼະ ສຳລັບຄົນບໍ່ກິນຂົມເນາະ. ຖ້າວ່າຄົນກິນຂົມໜ້ອຍດຽວ ເຂົາຈະວ່າບໍ່ຂົມແລ້ວ ຖ້າມັນຂົມໜ້ອຍດຽວນະ. ຂ້ອຍນະຄົນມັກກິນຂົມ ຂ້ອຍລະວ່າບໍ່ຂົມ ເພິ່ນລະວ່າຂ້ອຍຕົວະ. ພີ່ນ້ອງ ອ່ອມປາດຸກໃສ່ຜັກໄຊ ໂອ້ຍ ອ່ອມປາດຸກກໍຕັກໄດ້ປາເຂັງ ຢູ່ໃນນີ້ແຫຼະ ຫາຕ້ອນກ່ອນ ນີ້ແຫຼະ. ໂປ່ງ ໂປ່ງ ໂປ່ງ. ປາດຸກນີ້ຕົ້ມຕັ້ງດົນກໍບໍ່ເປື່ອຍ ມັນກາຍເປັນປາດຸກທຳມະຊາດໄປແລ້ວເນາະພີ່ນ້ອງເນາະ ຖືເປັນປາດຸກພັນກໍໄດ້ ກາຍພັນໄປເບິດແລ້ວ ເນື້ອແໜ້ນ. ມາເດີພີ່ນ້ອງ ນີ້ລະ ຫາກໍໄດ້ ບໍ່ໄດ້ຫຼາຍກໍໄດ້ກິນ ພໍໄດ້ກິນ ຈັກຈັ່ງໃດບຸລະ. ໃສ່ເບັດປີນີ້ ຄືແຕ່ຊ່ວງໃສ່ແລກໆເນາະພີ່ນ້ອງ ອັນທີ່ວ່າມີນ້ຳຂຶ້ນມາແລກໆນະ ດຽວນີ້ມັນກໍມີໄດ໋ນ້ຳໃນໄຮ່ນາ ບໍ່ແມ່ນວ່າບໍ່ມີເດ້ພີ່ນ້ອງ ແຕ່ປາບໍ່ຂຶ້ນມາ ມັນຢູ່ໃນຫ້ວຍເບິດ ໃນຫ້ວຍກະລອງເບິດເນາະ ໃນຫ້ວຍກະໃສ່ ໃນໄຮ່ນາກະ ແຕ່ວ່າມັນຈັ່ງໃດ ປານ້ອຍຫຼາຍແຮງ ມັນບໍ່ຝົນເນາະ ຊ່ວງນີ້ມັນຝົນຂາດຊ່ວງເນາະ ຝົນຂາດໄປຫຼາຍມື້ລະ ປາມັນຫິວເຫຍື່ອຕິເບາະ ເອົາປ້ອນລົງກ້ຽງ ເອົາປ້ອນລົງກ້ຽງ ໂອ້ຍ ໜັກກວ່າອັນມັນເຫຍື່ອຂີ້ກະເດືອນອີກ ທັງໆທີ່ເຫຍື່ອຮວກເດ້ ກໍຍັງກິນໄວປານນັ້ນ ປູ້ ອັນທີ່ວ່າສາວພຽວງົງແຮງນະ ສາວພຽວປ້ອນເຫຍື່ອລົງນະ ມັນຊວບນຳຮອດມືສາວພຽວ ອັນຮວກຫັ້ນນະ ເອົາຮວກລົງ ໂດດຊວບຈ້ຳໜຶ່ງ ປາເຂັງນະ ມັນຫິວອີ່ຫຼີພີ່ນ້ອງ ປາດ ອັນມັນລະບໍ່ເຫຼືອໄວ້ໃຫ້ປາໃຫຍ່ມາກິນເລີຍ ປາໃຫຍ່ກໍມີນະ ບໍ່ແມ່ນວ່າບໍ່ມີນະ ແຕ່ວ່າມັນບໍ່ທັນປານ້ອຍ ປານ້ອຍກິນກ່ອນ ກິນເບິດ ມັນຊິໃຫ້ມັນໄດ້ປາໃຫຍ່ໄດ້ຈັ່ງໃດ ປ້ອນເຫຍື່ອລົງໄປແລ້ວກໍກ້ຽງ ກ້ຽງ ກ້ຽງ ອັນທີ່ວ່າຕອນເຊົ້າໄປຢາມນະ ມັນບໍ່ມີເຫຍື່ອເລີຍພີ່ນ້ອງ ກໍຊິໃຫ້ມັນໄດ້ປາໄດ້ ມັນເບິດຕັ້ງແຕ່ຕອນສາວພຽວໃສ່ອັນເຫຍື່ອໄວ້ ສາວພຽວກໍມາ ຕື່ນມາວ່າໄປລຸ້ນເບິ່ງ ໂອ້ຍ ມັນຊິໄດ້ລຸ້ນຫຍັງ ເຫຼືອແຕ່ໝາກເບັດໂຄໂລໂຄໂລຢູ່ອັນຫຼັງໃດກໍໄດ້ ໂອ້ຍ ມັນກໍບໍ່ເຫຼືອໃຫ້ປາໃຫຍ່ກິນເນາະ ຖ້າວ່າມັນເຫຼືອກໍຊິມີໂອກາດລຸ້ນຢູ່ຍາມມື້ເຊົ້ານະ ກໍມີແບບວ່າດຶງ ກໍມີແບບວ່າອັນນັ້ນ ແຕ່ວ່າມັນບໍ່ຢູ່ ມັນຫຼຸດ ກໍມີອ້ຽນຢູ່ກິນ ຫຼຸດ ແບບ ເຮັດໄດ້ບໍ່ນີ້ ເມື່ອຍ ຕາມແຕ່ເຫຍື່ອ ຕາມແຕ່ເຫຍື່ອອີ່ຫຼີເດ້ພີ່ນ້ອງ ກິນເຂົ້າແລ້ວກັບໄປຢາມເບິ່ງກະຕາມແຕ່ເຫຍື່ອ ເຫຍື່ອລ່ອນເບິດທຸກຫຼັງ. ກະເຂົ້າໃຈວ່າໃສ່ເຫຍື່ອໄວ້ແລ້ວກະ ປາເຂັງປານ້ອຍມັນກະຊິນອນແລ້ວແມ່ນບໍ່? ມັນກະຊິພໍໄດ້ລຸ້ນມື້ອື່ນ. ມັນບໍ່ແມ່ນຕິລະ ມັນບໍ່ນອນ ມັນກິນເຫຍື່ອສາວວຽວໝົດຄືນ. ລ່ອນເຫຼືອແຕ່ໝາກເບັດ ປາໃຫຍ່ລະບໍ່ໄດ້ກິນນຳມັນ. ໂຫດເຫຼືອແຮງພີ່ນ້ອງເອີຍ. ເອົາຕາມໄວ້ ສາວວຽວຍ່າງໄປຜູ້ໜຶ່ງກັບມາເບິດ. ປາດ ສາວວຽວບໍ່ເຄີຍເຫັນລ່ອນປານນີ້ຈັກເທື່ອ. ປານເຫຍື່ອຂີ້ກະເດືອນນະ ທັງໆທີ່ເຫຍື່ອຫ່ວງເດ້ນີ້ ເຫຍື່ອຫ່ວງບໍ່ຄວນລ່ອນປານນີ້. ມັນຫິວເຫຍື່ອແຮງ ປານ້ອຍນະ ບໍ່ເຫຼືອໄວ້ປາໃຫຍ່ເລີຍ. ສາວວຽວງົງມັນແຮງ ກໍເລີຍແບບ ໂອ້ ຊິໃສ່ເບັດກໍຂີ້ຄ້ານໃສ່ຄັກ ແຕ່ມັນເປັນອັນນີ້ເນາະ ມັນບໍ່ພໍຊິໄດ້ປາ ປານ້ອຍກິນເບິດ ມັນລະຂີ້ຄ້ານໃສ່ລະລຸ້ນນີ້. ອັນພີ່ນ້ອງເພິ່ນມັກເບິ່ງຫັ້ນເດ້ ໃສ່ເບັດ ສາວວຽວກໍເປັນຄົນທີ່ມັກໃສ່ຄືກັນ ແຕ່ວ່າປີນີ້ມັນຈັກຈັ່ງໃດ ໃສ່ເບັດນະບໍ່ຄ່ອຍປານໃດ ປາກໍບໍ່ຄ່ອຍຊຸ່ມປີນີ້ນະ ບໍ່ຄ່ອຍປາຫຼາຍນະ ບໍ່ຄືປີກາຍ ປີກາຍປາຫຼາຍໆ ມັນແລ້ວແຕ່ປີມັນ. ມາເດີພີ່ນ້ອງ ກິນນຳກັນທຸກຜູ້ທຸກຄົນ ແຊບຄັກ ຂົມອຳນຳ ເມນູນີ້. ເອົ້າ ວ່າບໍ່ໄດ້ກໍພໍໄດ້ກິນຄາບໜຶ່ງຢູ່ພີ່ນ້ອງເອີຍ. ຫັ້ນລະ ເອົ້າ ແລ້ວແຕ່ງເຮົາໄປຫາໃໝ່ເນາະ ຈັ່ງໃດກໍ ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.